ຕອນນັ້ນເຮົາຊິຍ່າງເນາະ ຍ່າງໄປຕາດແບບທີ່ເຮົາບໍ່ຮູ້ເລີຍວ່າມັນຢູ່ໃສນະ ຍ່າງໄປແບບບໍ່ມີຈຸດໝາຍນະ ແບບຍ່າງໄປເລື້ອຍໆວ່າຊັ້ນ ເພາະວ່າເຮົາບໍ່ມີຄົນນຳທາງເນາະ ເພາະເຮົາມາຄັ້ງແລກ ແບບປ່ານີ້ແບບຕຶບເລີຍອະ ແບບມືດ ແຕ່ວ່າເຫັນໃນກ້ອງນີ້ມັນຄືຊິແຈ້ງ ແຕ່ວ່າຕົວຈິງນະມັນມືດ ຖ້າເບິ່ງແບບຍ່າງໄປເລື້ອຍໆນີ້ ບໍ່ຮູ້ວ່າ ເພາະວ່າບໍ່ມີຄົນນຳທາງເດ້ ເຂົາມາຖິ້ມຢູ່ນີ້ກໍເລີຍຊິໄປນະ ເຂົາບອກວ່າຍ່າງໄປຕາມທາງເລື້ອຍໆ ແລ້ວຊິເຫັນນ້ຳຕົກ ບອກເທົ່ານັ້ນ ແຕ່ເຮົາກໍຕ້ອງລອງສ່ຽງໄປ ແບບມັນບົ່ງບອກເລີຍ ມັນແບບວ່າມັນໜາວແຮງນະ ເບິ່ງຂອນໄມ້ມັນເປັນຫຍັງ ເອີ້ນແບບໄຄ ແບບໄຄເລີຍ ແບບວ່າມັນບົ່ງບອກເລີຍວ່ານ້ຳໝອກລົງ ນີ້ນະ ເຫັນບໍ່? ຕອນນີ້ເຮົາຢູ່ບ້ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ ຢູ່ເທິງລານໃຫຍ່ໜອງຫຼວງ ຕອນນີ້ຢູ່ໃນປ່າ ປ່າຫຍັງກໍບໍ່ຮູ້ ວ່າຊິຍ່າງໄປຕາດ ມັນເປັນແບບແອັດເວັນເຈີແບບແນ່ນອນເລີຍ ບອກເລີຍວ່າໜາວ ຕອນນີ້ນີ້ 20 ອົງສາ ຖ້າເບິ່ງມື້ແລງ ເພາະວ່າມື້ແລງເຮົາຊິນອນຢູ່ນີ້ເນາະ ເຮົາຊິນອນຢູ່ເທິງນີ້ ຢູ່ປ່ານີ້ ມັນຊິໜາວສ່ຳໃດ ເຮົາຊິນອນໄດ້ບໍ່? ເຮົາລົງໄປ ໄດ້ຍິນແລ້ວ ໄດ້ຍິນສຽງນ້ຳຕົກແລ້ວ ເຮົາເຂົ້າໄປ ໄດ້ຍິນສຽງນ້ຳຕົກ ເບິ່ງນີ້ ເບິ່ງນີ້ ເບິ່ງນີ້ກໍຮູ້ເລີຍວ່າ ບົ່ງບອກເລີຍວ່າມັນໜາວສ່ຳໃດນີ້ ແບບຄ້າຍໆແບບ ໂອ້ຍ ຢູ່ປ່າມີຊ່ອນນະ ເບິ່ງອະ ມັນໜາວແບບ ໂອ້ຍ ອະລັງການເລີຍ ແບບອະເມຊິງ ແບບຂ້ອຍໄປມາຫຼາຍສະຖານທີ່ ແຕ່ວ່າໝ່ອງນີ້ແບບວ່າອະເມຊິງທີ່ສຸດ ແບບສຸດຍອດເລີຍ ແບບຕື່ນເຕັ້ນແຮງຕອນນີ້ ເອົາ ຈັ່ງໄປພໍ້ກັນເນາະ ຢູ່ຕາດ. ຕອນນີ້ເຮົາລົງມາລຸ່ມເນາະ ໄດ້ຍິນສຽງນ້ຳຕົກແຮງຂຶ້ນ ແຮງຂຶ້ນແລ້ວ ເຮົາຍ່າງຕາມທາງ ເພາະວ່າເຮົາບໍ່ຮູ້ທາງ ແຕ່ວ່າໄດ້ຍິນແບບວ່າມັນຢູ່ໃກ້ໆນີ້ນ້ຳຕົກ ໄດ້ຍິນບໍ່? ຟັງສຽງ ຟັງສຽງ ເຮົາຍ່າງມານີ້ ແບບເບິ່ງກາງປ່າອຸດົມສົມບູນ ແບບໜາວ ແບບເຢັນແຮງເລີຍ. ບໍ່ຮູ້ວ່າຊິໄປທາງໃດ. ໄດ້ຍິນສຽງແລ້ວ ໄດ້ຍິນສຽງແລ້ວ. ແມ່ນແລ້ວນີ້ ແມ່ນແລ້ວນີ້. ຮອດແລ້ວ ແຕ່ມັນສູງບໍ່? ປາໂທ້ ງາມເລີຍ ເປັນແບບເຈັດຊັ້ນ. ແຕ່ຝັ່ງໜ້າຊິເປັນສວນກາເຟເຂົາເນາະ. ໂອ້ ໃຫຍ່ ເບິ່ງບັນຍາກາດ. ໂອ້ ແບບວ່າເມຊິງອີ່ຫຼີນະ. ໂອ້ ສູງເດ້ ຕົກລົງໄປນີ້ຕາຍແນ່ນອນ. ໂອ້ ເຮົາຊິຍ່າງໄປທາງເທິງເນາະ. ໂອ້ ຢາກໃຫ້ທຸກຄົນໄດ້ລອງມາເບິ່ງ ນີ້ຄືລານໃຫຍ່ໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ. ເຮົາລົງມາໃກ້ໆເນາະ ເພາະວ່ານ້ຳມັນ ໂອ້ຍ ລະວັງມື່ນ ເພາະວ່ານ້ຳມັນສາມາດສຳຜັດໄດ້. ນີ້ເຮົາລົງມາລຸ່ມ ແຕ່ວ່າເປັນລະມັດລະວັງເປັນພິເສດ ເພາະມັນ ເຢ້ ໃນທີ່ສຸດເຮົາກໍມາຮອດ ເຮົາມາຮອດແລ້ວ. ແຕ່ນັ້ນກໍຊິເປັນກິດຈະກຳເນາະ ແບບໄປສະລິງອີ່ຫຍັງນະ. ນີ້ມັນເປັນລານທີໜຶ່ງ ເພາະໄປເລື້ອຍໆ ມັນຈະມີຕາດກະມືດ ນີ້ເອີ້ນວ່າຕາດເຈັດຊັ້ນ. ໂອ້ຍ ງາມ ງາມ ສວຍງາມ. ແຕ່ວ່າລະມັດລະວັງໃຫ້ຕົກລົງໄປນີ້ ເຈັບເລີຍນີ້.